ກຳລັງຊິເດີນທາງກັບຫ້ອງເນາະ. ມື້ນີ້ເຮົາກໍຊິມາຕອບຄຳຖາມນ້ອງຄົນໜຶ່ງທີ່ຖາມເຮົາມາວ່າ ການມາຫາເງິນຢູ່ໄທ ຫຼືວ່າການມາໃຊ້ຊີວິດຢູ່ໄທ ມັນຍາກ ຫຼືມັນງ່າຍຫຍັງແບບນີ້ນະ. ຈິງໆແລ້ວມັນກໍບໍ່ມີຫຍັງຍາກດອກ ພຽງແຕ່ວ່າເຮົາແບບວ່າປັບໂຕຢູ່ກັບແບບວ່າສະຖານະການທີ່ເຮົາຢູ່ແບບຊີ້ນະພີ່ນ້ອງ. ການມາຫາເງິນຢູ່ທີ່ປະເທດໄທມັນກະຢູ່ແບບງ່າຍໆເດ້ພີ່ນ້ອງ ຢູ່ໄທ ເອົາຈິງໆເນາະ ພຽງແຕ່ວ່າເຮົາແບບວ່າປັບໂຕແບບຊີ້ນະ ແລະກະສຳຄັນເລີຍຄືເອົາຄວາມອົດທົນມາຫຼາຍໆຈາກບ້ານເຮົາແບບຊີ້ນະ. ຄວາມອົດທົນເປັນສິ່ງສຳຄັນເນາະ ບໍ່ວ່າຊິຢູ່ໃສກໍແລ້ວແຕ່ ຖ້າເຮົາມີຄວາມອົດທົນເຮົາກໍຊິຢູ່ໄດ້ ຖ້າເກີດວ່າເຮົາບໍ່ມີຄວາມອົດທົນມັນກໍຢູ່ບໍ່ໄດ້. ຫາເງິນຄືກັນເນາະ ຖ້າເຮົາບໍ່ອົດທົນມັນກໍຫາບໍ່ໄດ້. ເພາະສະນັ້ນແຫຼະກະເຮົາກໍຕ້ອງເອົາຄວາມອົດທົນມາຫຼາຍໆ ສຳຄັນເລີຍກະກັບການແບບວ່າໃຊ້ເງິນ ເກັບເງິນແບບຊີ້ນະເນາະ. ເຮົາຕ້ອງມີລະບຽບວິໄນກັບຕົວເອງແບບຊີ້ນະ ອັນໃດຄວນຊື້ ອັນໃດບໍ່ຄວນຊື້. ຖ້າເກີດວ່າເຮົາໃຊ້ເງິນຟຸມເຟືອຍ ເຮົາໃຊ້ເງິນສະຊາຍ ມັນກະບໍ່ມີເງິນເກັບແບບຊີ້ນະ. ວັນເວລາມັນບໍ່ເຄີຍຖ້າເຮົາເດ້ເນາະ ມັນໝູນໄປເລື້ອຍໆ. ຖ້າຜູ້ໃດແບບວ່າຕັ້ງໃຈເກັບເງິນໄວກະໄດ້ຫຼາຍໄວ ແຕ່ວ່າມັນກະຂຶ້ນຢູ່ກັບການໃຊ້ຈ່າຍເນາະ ເພາະວ່າການໃຊ້ຈ່າຍແຕ່ລະຄົນມັນກະຊິບໍ່ຄືກັນ.